ມື້ນີ້ດວງໃຈຄືງາມແທ້ ຮະ? ປະຍົງຄືງາມແທ້ມື້ນີ້. ຫຶ? ມື້ນີ້ຄືງາມແທ້ ໄດ້ກິນເສສວນລະງາມຕິ? ບໍ່. ໄດ້ກິນເສສວນລະງາມ. ຈັ່ງໃດ ບໍ່ໄດ້ເທື່ອບໍ່ ພາສປອດເຮົາ? ຍັງ. ຍັງເນາະ. ເພິ່ນວ່າເພິ່ນໄດ້ແລ້ວເພິ່ນຊິໂທບອກ. ຊິໂທບອກ. ເພິ່ນຊິໂທບອກແລ້ວ ເຄື່ອງໄປເອົາ. ເອົາ. ໃນຮ້ານຂາຍເຄື່ອງ ໄປກັບຫຼານຜູ້ໜຶ່ງຢູ່ນຳປຸຍຫັ້ນ ເຂົາສອງຄົນໄປຢູ່ໄດ້ 2 ເດືອນ. ເດ້ສີຫາ ເດ້ຫີນເຮົາ ເອົາເດ້ຈື່ ເດ້ ເດ້ໃສ່ໝໍ້ຕິ. ນີ້ກໍໄດ້ດີ. ນີ້ນະ ດວງໃຈບໍ່? ນ້ຳ ຊິມີດວງໃຈບໍ່ນີ້ ເຮັດນະ. ແຊບ ແຊບຫຼາຍ. ບໍ່ເຫັນໜ້ານ້ອງປາຈິກ. ເອົາກິນ ກິນ ບໍ່ຕ້ອງອາຍນະ. ສະບາຍດີ ສາວລີ. ສະບາຍດີ. ເອົ້າ ກ້ອງຄືມົວວະ? ຮະ? ສະບາຍດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ. ມື້ນີ້ບ່າວນິກກັບສາວລີຊື້ເຄື່ອງເສສວນມາເຮັດກິນຢູ່ເຮືອນນ້ອງປາຍົງເນາະ. ດວງໃຈກໍມາ. ພໍ່ນ້ອງປາຍົງກຳລັງເຮັດອີ່ຫຍັງຢູ່ເນາະ? ສະບາຍດີເດີ. ສະບາຍດີລູກ. ສະບາຍດີ. ພໍ່ແມ່ນ້ອງປາຍົງກະໄປກ່ຽວເຂົ້າມາແລ້ວເນາະ ໄດ້ເຂົ້າ 100 ເປົາ. ໄດ້ຈັກເປົາ? 35. 35 ເປົາ. ໂດຍ. ຄືພໍ່ແມ່ນ້ອງປາຍົງໄປກ່ຽວເອົາເຂົ້າອັນທີ່ຄົນຈີນເພິ່ນບໍ່ເອົາແລ້ວເນາະ ແມ່ນບໍ່? ເອົາໃຫ້ເພິ່ນກ່ຽວໃຫ້ 10 ເປົາ ເພິ່ນເອົາ ນະ ເພິ່ນເອົາສາມ ສາມເປົາ 10 ເປົາຕໍ່ສາມເປົາ. 10 ເປົາຕໍ່ສາມເປົາ. ໃຫ້ເຈົ້າຂອງນະ ໃຫ້ເຈົ້າຂອງ. ໄດ້ມາຕົວຈິງຫັ້ນ ດຽວນີ້ຍັງໄດ້ຕົວຈິງຫັ້ນ 31. 31. ແມ່ນກ່ຽວຂາຍບໍ່? ກ່ຽວມາກິນ. ໂອ້ ກິນເນາະ. ເຂົ້າໜຽວ ເຂົ້າເຈົ້າ ເຂົ້າເຈົ້າບໍ່? ຕຸ້ຍແລ້ວເນາະ. ໄປກ່ຽວເອົາເຂົ້າຢູ່ຕົວເມືອງໄຊຍະ ຢູ່ບ້ານຫຍັງເກາະ ຫຼອງປໍບໍ່? ບ້ານຫຼອງປໍ. ບ້ານຫຼອງປໍ. ມື້ນັ້ນພໍ່ຍັງບອກປາຍົງວ່າ ຖ້າວ່າລູກນຶກໄປ ໄປຖ່າຍຄລິບຢູ່ພຸ້ນວ່າ. ເອົ້າ ມື້ນັ້ນກະພໍດີກະຢູ່ໄຊຍະຢູ່ເດ້ ຕອນໂທຫາປາຍົງ ປາຍົງວ່າໄປກ່ຽວເຂົ້ານຳພໍ່ແມ່ວ່າຊັ້ນ ກະພໍດີຢູ່ຕະຫຼາດຢູ່ ຫຼືວ່າປາຍົງຍັງຢູ່ເຮືອນບໍ່ ກຳລັງຊິໄປ ຫຼືຈັ່ງໃດ? ພໍ່ມາຮັບນັ້ນ. ມາຮັບ ກ່ຽວຊ່ວຍ ຝົນຕົກຕະຫຼອດເດ້. ຝົນຕົກເນາະ ແລ້ວມັນຢ້ານມັນບໍ່ທັນ. ບໍ່ມີຈັກຟາດ ພໍ່ຍັງມາໄປຊອກຈັກນ້ອຍໄປຟາດໄດ້. ມັນຊິເວົ້າສອງສວຍ ສອງສວຍ. ພໍ່ປາຍົງເຮັດຫຍັງນີ້? ອັນນີ້ ບອກ FC ດູ. ຕົວທີ່ເຈົ້າພາ ເຮັດອັນນ່າ ໄມ້ບ່ອນປູກຢາງ. ໄມ້ບ່ອນປູກຢາງ. ພໍ່ນ້ອງປາຍົງປູກຢາງບໍ່? ບໍ່ ໃຫ້ຫຼານ ໃຫ້ຫຼານບໍ່? ອ້າຍຈົງ ອ້າຍຈົງຫວາ? ອ້າຍຈົງປູກຢາງບໍ່? ສະບາຍດີປາຍົງ. ສະບາຍດີ. ເມື່ອກີ້ຄືເຫັນນ້ອງດວງໃຈໄປໃສເຫຼືອ? ນະ. ເຮັດຫຍັງນະ? ຊື້ຫຍັງ? ສະບາຍດີ ດວງໃຈຄົນງາມ. ມື້ນີ້ເຮັດເສສວນກິນພີ່ນ້ອງເນາະ. ນ້ອງຫຼ້າ ເຮົາເຮັດພໍດີແລ້ວ ນ້ອງຫຼ້າພໍດີມາບໍ່? ພໍດີເລີກຮຽນບໍ່? ຈັກໂມງແລ້ວ? 10 ໂມງບໍ່? ນ້ອງຫຼ້າ ນ້ອງປາເຢັງ ບ່າວນຶກໂທຫາບໍ່ຮັບສາຍເທື່ອ. ບໍ່ຮູ້ວ່າ ເອີຍ ປາເຢັງບໍ່ແມ່ນ ໄປຫຼວງພະບາງບໍ່? ເຫັນໂພສສະຕໍຣີອີ່ຫຍັງຕ່າງໆ. ເວລາມາແລ້ວບໍ່? ເມື່ອກີ້ນະ. ເວລາມາແລ້ວບໍ່? ຕ້ອງ ແມ່ ເຮັດປົກຜູ້ເຍົາກໍ ດວງໃຈລ້າງຜັກ ໃສ່ກັນ. ນ້ອງດວງໃຈເວົ້າພາສາມົ້ງໃສ່ເອື້ອຍລີ້ແລ້ວບັດນີ້ ເອື້ອຍລີ້ຊິເຂົ້າໃຈບໍ່ບັດນີ້? ສາວລີຊື້ເຄື່ອງເສສວນບັກຫຼາຍພີ່ນ້ອງ ຜັກບົ້ງ ຜັກກາດຂາວ ເສັ້ນບັກຫຼາຍ ຕີນໄກ່ແດ່ ຂີ້ດື້ຄືແມ່. ເອົ້າ ຫຍັງຂີ້ດື້ຄືແມ່? ຂີ້ດື້ ຂີ້ດື້ຄືແມ່ນະ ກະໂຕນະ. ເອົາແຕ່ສາຍທີ່ເຈົ້າຈະໄດ້ ເຮົາໃຊ້ໝູນອກນັ້ນຈ້ະ. ແມ່ນ້ອງໄປຢົງໄປຫຍັງ? ໄປ ເອົາຢ້ຽມແລ້ວຢາ ໄປຕັກເຂົ້າ. ເລີຍ ໄປຕັກເຂົ້າໃສ່ເປົາບໍ່? ບໍ່. ຮະ? ຕາກເຂົ້າ. ເດີ ຄືວ່າຕັກເຂົ້າ ຕາກເຂົ້າ. ຕາກເຂົ້າ ມາຕັກ ຕາກເຂົ້າ ປຽກບໍ່ເນາະ? ເອົາເຈົ້າກໍ ມື້ນີ້ດວງໃຈຄືງາມແທ້ ຮະ? ປະຢົງຄືງາມແທ້ມື້ນີ້. ຫຶ? ມື້ນີ້ຄືງາມແທ້ ໄດ້ກິນເສສວນລະງາມຕິ? ບໍ່. ໄດ້ກິນເສສວນລະງາມ. ພໍດີກິນເຂົ້າຕອນສວຍເລີຍ. ເອື້ອຍລາເດ້ ບໍ່ມາເທື່ອບໍ່? ບໍ່ເລີກຮຽນເທື່ອບໍ່? ຍັງບໍ່ໄດ້ໂທຫາເທື່ອ. ລອງໂທຫາເອື້ອຍລາ. ກໍເດີນແລ້ວມື້ວານນີ້ແຫຼະເດ້ ປົກກະຕິ. ບໍ່ແມ່ນນ້ອງ ແລ້ວມື້ວັນພະຫັດ. ມື້ນີ້ວັນພະຫັດພີ່ນ້ອງເນາະ. ອອນໃຈໜັກກັນຢູ່ ນ້ອງກໍ 14 ເທົ່າໂລ. ໂອ້ຍ ເດັກນ້ອຍມາແລ້ວ ໜ້າຮັກເລີຍ. ເຂົ້າມາຫາພໍ່ປາຢອງເນີ້ຍ. ປາຈີ ເພິ່ນເນາະ. ຮະ? ປາຈີ ກົມຕະລັນດາ ນອກຂະໜົມບໍ່? ນອກຂະໜົມບໍ່? ກິນເນາະ ຢ້ານເນີ. ໂອ້ ອັນນີ້ກໍເຕະ ເອົາ ກໍລັນດາເຈກໍ ເອົາຂະໜົມ ເນາະ ທີ່ສ່ວນຕໍ່ເປ້ເນາະ. ມາ ມາ ມານີ້ ຂະໜົມເອົາ ເນາະ ຂະໜົມເອົາ. ຢ້ານຫຍັງເກາະ? ມັນໂຈນເດ້. ເຮັດແລ້ວກໍລາວບໍ່ທັນ. ອ້າວ ພວກເຈົ້າບໍ່? ໜ້າ ເຈົ້າ ລາວໄປເປ້ນະ. ຂອບໃຈ. ກໍຈິງຈອນຕ້ອງເນາະ ໃຫ້ລົມເລົ່າ. ຂອບໃຈ. ຊິພາກັນໄປຫຍັງ? ອາເຈຍ ຊິບອກຕົວຊິກອງ. ອ້າວ ຮະ? ໄປຫຍັງ? ໄປຈີ ໂອ້ຍຈີ ໂອ້ຍຊີ ໂອ້ຍຊີ ເຈົ້າ. ອາລາວ່າດຽວທະ ອາລາບໍ່ທັນ ຄົນເຮົາກິນກ່ອນກໍໄດ້. ເຈົ້າ ຂໍໂທດ ນີ້ ອາເຈຍນີ້ນານໜຶ່ງຈຸມເອີຍ ເອີຍ ໜຶ່ງສາມເອີຍ ໜຶ່ງ ເປົາກໍຢູ່ເຈນເນຍຕົວຊິ ກໍບອກ ແມ່ເຕຍເທີເອີຍຢູ່ຕອນນີ້ຍາມແມ່ລາວມາ ຍາມແມ່ຮູ້ເອີຍ ເອີຍ ຫຼານ ໄປຫຍັງຫັ້ນນະ? ໜ້າ ໜ້າ ມັນກໍ ໜ້າ ໄດ້ສະໂມຊີເຂົາກໍເປັນ ແລ້ວອາກໍມາເລີຍເຈ້ອະ ແລ້ວຕຸເຈ້ເຈ້ຫໍ້ ມີເສຍເອໄປຍັງວ່າກໍໝົດນະ ມີແຕ່ຜູ້ໜ້າຮັກ ລາວທ້ອງຕື່ນແນ່ເຖົ້າ ຜູ້ມາທ້ອງໜຶ່ງໄປຢູ່ທ້ອງ ກະໂຕ ບໍ່ໄດ້ຊິກໃຫ້ມັນເດ້ ມັນຊິກອີກ ຂະໜົມ ຂະໜົມ ຈະມາທ້ອງເສຍເອົາ ເອົາ ສາວລີກຳລັງເຮັດຫຍັງ? ຂ້າວຮອດດອກ ເປັນຊິ້ນເລັກໆ ວ່າຊັ້ນ. ຈ້າ ເອົາ ໄປຍົງໄຂປະຕູທາງນີ້ເດ້ ມັນແຈ້ງເດ້. ມາເລີຍ ມາເຈົ້າກໍເຈົ້າ ເຈົ້າລຸ້ນນັ້ນ ມາທ້ອງກໍຕາ ເຈົ້າ ເຈົ້າ ຮະ ເຈົ້າກໍແຂງ ວ່າຊິ ໄມ້ທູແມ່ນແລ້ວໃດ. ຍັງບໍ່ມີ. ບໍ່ມີບໍ່? ບໍ່ ໄປຊື້ໄປ. ໂດຍ ມັນກະຕີເດັ່ນ. ຈຸເພດເຮົາ. ເອົ້າ ອີຫຍັງກໍ ເອົ້າ ເຫັນແມ່ທຸກກໍດີໃຈ. ອ້າຍໄປຊື້ເມື່ອກີ້ນີ້ເດ້. ໄປຊື້ ບໍ່ ອ້າຍແລ່ນໄປຊື້ເມື່ອກີ້ນີ້ນະ ຕອນອ້າຍຖາມນ້ອງປາຍົງວ່າມີແມ່ທູບໍ່? ເອົາໄວ້ໃສນະ? ເອົາໄວ້ພຸ້ນ ນ້ອງໃຈຄົນງາມ. ເອົາຫຍັງມາໝູນນີ້ດູ ດູ. ເອົາກະມາ ຈຶກໄດ້ນອນຫັ້ນເລີຍ. ເອົາຕັ້ງມາໝູນໄວ້. ກໍເທົ່າກັນເນາະ. ເປີດປະຕູໃຫ້ມັນແຈ້ງ ຈຶ່ງເຫັນຜູ້ສາວງາມ. ດຽວຈັກໜ່ອຍຜູ້ສາວຜິວດຳນີ້ ກ້ອງມັນ ດວງ ດວງ. ມື້ນັ້ນໄປຫາເປັນຫຍັງນະ? ເມື່ອຍ. ໄປເຮັດຫຍັງມາ? ເຮັດຫຍັງ? ລ້າງຖ້ວຍລ້າງບ່ວງກໍເມື່ອຍແມ່ນບໍ່? ເຫັນແຕ່ອ້າຍດວງໃຈເດ້. ມື້ນັ້ນໄປຫານ້ອງດວງໃຈ ແຕ່ນ້ອງດວງໃຈເມື່ອຍວ່າຊັ້ນ. ເຝົ້າຫຼານຫຼາຍແລ້ວເມື່ອຍ. ໃຫ້ໄປຫາອັນແມ່ເຖົ້າ ອັນຜູ້ທີ່ຍ່າງບໍ່ໄດ້ຫັ້ນນະ ແຕ່ວ່າລາວໄປຢູ່ນຳລູກສາວແລ້ວວ່າຊັ້ນ. ແມ່ນ. ແມ່ນບໍ່? ແມ່ນ. ອ້າຍໄປຫາຢູ່ເຮືອນລາວ ເຫັນແຕ່ຫຼານລາວຫັ້ນ ຫຼານຜູ້ຊາຍຫຼິ້ນຢູ່ຫັ້ນແຫຼະ. ມື້ນັ້ນຍິນເຂົາວ່າ ອັນນຳລາວບໍ່ ໃຫ້ລາວຢູ່ນຳ ບໍ່ຮູ້ເທື່ອ ບໍ່ໄດ້ໄປຖາມດີເທື່ອ. ໂອ້ ອັນຫຼານຊາຍບໍ່ໃຫ້ຢູ່ນຳ. ໄລ່ແມ່ເຖົ້າ ບໍ່ຮູ້ ໜີໄປຢູ່ນຳເອື້ອຍພຸ້ນຕິ. ໄປຫາຢູ່ເຮືອນມື້ນັ້ນເນາະ ອ້າຍຕົກໃຈໝົດ. ໂອ້ ເອົ້າ ຄືບໍ່ເຫັນແມ່ເຖົ້າຢູ່ນີ້ລະເດ້ ຍ່າງບໍ່ໄດ້ ໄປບໍ່ເປັນ ຄືວ່າບໍ່ເຫັນລາວ. ລາວຖາມອັນເຂົາເຈົ້າຢູ່ຂ້າງເຮືອນຫັ້ນ ເຂົາວ່າແມ່ເຖົ້າໄປຢູ່ນຳລູກສາວແລ້ວວ່າຊັ້ນ. ອຳຈະເອົາລູກລາວກໍລອຊັ້ນເນາະລອ. ອາຈິ ຢ້ຽມເລີຍ. ທາງໝໍ້ ໝໍ້ກັບໝໍ້ນ້ອຍແຮງເນາະ ນ້ອຍແຮງ ນ້ອຍແຮງເນາະ. ຕົງນີ້ມັນສາຍແຕ່ກະແລ້ວລະນະເລີຍອະ. ອາທິດໜ້າເສັງເນາະ ຕັ້ງໃຈຮຽນ ໄດ້ທີໜຶ່ງ. ນ້ອງດວງໄດ້ທີໜຶ່ງແນ່ນອນ. ໄອ້ນຶກ ເສັງໄດ້ທີໜຶ່ງ ໄອ້ນຶກຊິເອົາຫຍັງໃຫ້ເກາະ? ເສັງໄດ້ທີໜຶ່ງ ອ້າຍເອົາເງິນໃຫ້ຜູ້ລະແສນເດີ ຄັນບໍ່ໄດ້ລະກໍບໍ່ໄດ້. ບໍ່ ໃຫ້ໄດ້ທີສອງກ່ອນນະ ຊິໃຫ້ຢູ່ດອກ. ໄດ້ທີໜຶ່ງ ຫຼືວ່າໄດ້ທີສອງ ທີສາມ ທີໜຶ່ງ ທີສອງ ທີສາມ ນີ້ເອົາໃຫ້ເລີຍນະ. ຊິເຮັດຊິຊວນກິນອີກນະ ໝໍ້ໃຫຍ່ກວ່ານີ້ອີກ ໃນທີໜຶ່ງຮອດທີສາມ. ມາເບິ່ງພໍ່ຜ່າໄມ້ນີ້ກ່ອນ. ໂອ້ ບາດດຽວຊື່ໆ ໄດ້ບັກຫຼາຍ. ໂອ້ ອັນນີ້ແຫຼະ ຄົນທີ່ມີປະສົບການ ຜູ້ມີປະສົບການຫຼາຍ ເຮັດໄວ. ຫຍິບໄມ້ພໍ່ນ້ອງປາຍົງກ່ອນ ລົມເລື່ອງພາສປອດໄດ໋. ເປັນຈັ່ງໃດ ບໍ່ໄດ້ເທື່ອບໍ່ ພາສປອດເຮົາ? ຍັງ ຍັງເນາະ. ເພິ່ນວ່າເພິ່ນໄດ້ແລ້ວ ເພິ່ນຊິໂທບອກ. ຊິໂທບອກ. ເພິ່ນຊິໂທບອກແລ້ວ ໃຫ້ໄປເອົາ. ໄປເອົາ. ເຂົາບໍ່ມາສົ່ງໃຫ້ເຮົາບໍ່? ບໍ່ ບໍ່ມາສົ່ງອະ. ມື້ວານນີ້ ວານນີ້ພໍ່ກັບແມ່ກໍໄປເຮືອນເຂົາຫັ້ນແຫຼະ. ອໍ ຍັງ ແຕ່ວ່າບໍ່ເຫັນ. ເຮືອນເອົາລີບໍ່ ຫຼືວ່າ ໄປເຮືອນເອົາລີ ກັບມື້ກ່ອນກໍໄປເຮືອນເອົາລີ ວານນີ້ໄປເຮືອນຜູ້ອັນນ່າ ຫຼານຜູ້ອັນລາວໄປແລ່ນໃຫ້ຫັ້ນນະ. ອໍ ອໍ ໄປຫັ້ນເລີຍ. ເຂົາໃຫ້ໄປເອົາຢູ່ອັນນາໄຮ່ພຸ້ນບໍ່ ຫຼືຈັ່ງໃດ? ເຂົາເອົາມາໄວ້ຢູ່ເຮືອນຕິ. ຢູ່ເຮືອນອັນຜູ້ແລ່ນໃຫ້ບໍ່? ເອົາໄວ້ເຮືອນຜູ້ແລ່ນ ຄັນວ່າບາງເທື່ອນີ້ເອົາໃຫ້ເອົາລີ ບາງເທື່ອເອົາໃຫ້ເອົາລີມາໄວ້ໃຫ້ ກໍບໍ່ຮູ້ນະ. ລາວກໍຢູ່ໄຊຍະເນາະ ຢູ່ບ້ານຫຍັງ? ຜູ້ແລ່ນອັນ ຢູ່ແຄມ ລາວຢູ່ບ້ານແຄມອັນນ່າ ເຮືອນລາວຢູ່ແຄມເດີ່ນບິນຫັ້ນນະ. ບ້ານແກ້ງບໍ່? ບໍ່ແມ່ນບ້ານແກ້ງ ບ້ານແມ່ງ ບ້ານນັ້ນນະ ບ້ານໜອງໄຜ່ບໍ? ບ້ານ ແຕ່ກີ້ເຂົາເອີ້ນບ້ານໜອງໄຜ່ນະ ບ້ານນັ້ນນະ. ນີ້ ຢູ່ແຄມເດີ່ນບິນນະ ຟາກເດີ່ນບິນນະ. ດອນເງິນນະ. ແປະດອນເງິນແຫຼະ. ດອນເມືອງ ບ້ານແກ້ງ ບ້ານອີ່ຫຍັງ ເຂົາ ບ້ານບົງ ຢູ່ຟາກກັນ ບ້ານປົງບໍ່? ຟາກເດີ່ນບິນກໍນະ ຢູ່ຟາກເດີ່ນບິນກໍເຮືອນ ນາຕໍໃຫຍ່ ນາຕໍນ້ອຍ. ມັນເຂົ້າມາທາງນາຕໍ ມັນຢູ່ລະຫວ່າງກາງນະ ບ້ານນັ້ນ ບ້ານໃໝ່ນະ ບ້ານນັ້ນນະ ຊື່ເຮືອບິນຝັ່ງນັ້ນເລີຍແຫຼະ. ມີ FC ວ່າຊິຖ້າ ລໍຖ້າເບິ່ງກ່ອນວ່າຊັ້ນ ເພິ່ນຊິຊື້ສັງກະສີໃຫ້ ຊິປຸກເຮືອນ. FC ກໍຖາມມາຕະຫຼອດ ມື້ໃດປ້າຢົງຊິປຸກເຮືອນຢູ່ດິນໃໝ່ເນາະ. ແຕ່ວ່າ ແຕ່ວ່າຍັງບໍ່ທັນມີເງິນມີງົບຊື້ສັງກະສີເທື່ອວ່າຊັ້ນ. ອັນໃດກໍບໍ່ມີ ເຮັດແນວໃດ. ພໍ່ແມ່ນ້ອງປ້າຢົງກຳລັງຄົ້ນຄວ້າຫາເງິນ ຄ່າລົດຊິໄປຫາເງິນຢູ່ຝັ່ງໄທນີ້ລະ ແຕ່ວ່າຍັງບໍ່ທັນໄດ້ເທື່ອ ວ່າໃຫ້ FC ຈັ່ງຊີ້. ມື້ຄືນນີ້ກໍຍັງມາໂສ້ກັນຢູ່. ຮະ? ໂສ້ກັນເລື່ອງຊິໄປເຮັດວຽກນີ້ນະ ຄ່ານະ ບັກປົງນີ້ ຄ່າດຽວນີ້ນະ ຄັນໄປແລ້ວບັກປົງມັນຢູ່ກິນນຳໃຜນະ. ອໍ ປ້າຢົງກໍວ່າຊິໄປ. ປ້າຢົງຊິໄປຫາທາງໃດ? ປ້າຢົງກໍວ່າເວົ້ານຳພໍ່ແມ່ມື້ຄືນນີ້ວ່າ ຄັນແລ້ວປິດຮຽນນີ້ ປ້າຢົງກໍຈະອອກໄປເຮັດວຽກວ່າຊັ້ນ. ເອົາ ຄັນວ່າປ້າຢົງອອກໄປແລ້ວ ຜູ້ໃດຊິເບິ່ງບັກປົງ? ໃຜເບິ່ງນ້ອງອາປົງ? ພໍ່ກັບແມ່ກໍເວົ້າກັນນີ້ແຫຼະ. ຢູ່ນຳເຂົານີ້ເຮົາກໍບໍ່ຄ່ອຍໂອເຄປານໃດເນາະ. ບໍ່ປານໃດນະ. ເອີ ຍັງເວົ້າກັນມື້ຄືນນີ້ ບາງທີເຂົາກໍບໍ່ຢາກໃຫ້ເຮົາໄປຢູ່ນຳ. ນ້ອງອາຫັ້ນກໍບໍ່ລຳຢູ່ກໍອາກໍໄດ້ ມັນຕົກລົງກັນບໍ່ທັນໄດ້ວ່າ ກາງເວັນກາງຄືນ ຊິເຮັດແນວໃດ ມັນຊິເກະກະເຂົາ. ຄ່າອາປົງນີ້ ພໍ່ແມ່ຊິແບ່ງກັນ ຜູ້ໜຶ່ງຢູ່ຜູ້ໜຶ່ງໄປກ່ອນ ເຮັດແນວໃດ? ເອົ້າ ພໍ່ໄປ ແມ່ຢູ່ນະ. ປ້າຢົງກໍ ຖ້າປ້າຢົງຟ້ອງ ປ້າຢົງກໍວ່າ ເອີຍ ປ້າຢົງກໍຊິອອກໄປວຽກ. ປ້າຢົງຊິໄປຫຼວງພະບາງອີກບໍ່? ວ່າຊິໄປ ຈັກໄປຫຼວງພະບາງເກົ່າ ໄປໄທນຳພໍ່ແມ່. ໄປໄທບໍ່ໄດ້ມາເລີຍແຫຼະ ໄປໄທອະ. ບໍ່ໄດ້ມາ. ປ້າຢົງກະຊິໄປຫາເງິນພັກແລງພີ່ນ້ອງເນາະ ປິດໂຮງຮຽນກະຊິໄປຫາເງິນ ຫາເງິນຊື້ເຄື່ອງຮຽນ ມ.5 ປີໜ້າ. ຢ້ານປີໜ້າບໍ່ມີເງິນຊື້ເຄື່ອງ. ປ້າຢົງວ່າຢ້ານປີໜ້ານີ້ບໍ່ມີເງິນຊື້ເຄື່ອງ ປ້າຢົງກະຊິໄປຫາເງິນກ່ອນພັກແລງເນາະ. FC ກໍຄືຊິຮອດນ້ອງປ້າຢົງແລ້ວບັດນີ້ 2 ເດືອນ 3 ເດືອນພຸ້ນແຫຼະ. ໄປ 2 ເດືອນ ປ້າຢົງ. ປີແລ້ວນີ້ກໍໄປຢູ່ຮ້ານຂາຍເຄື່ອງເຂົາ ໃນຮ້ານຂາຍເຄື່ອງ ໄປກັບຫຼານຜູ້ໜຶ່ງຢູ່ນຳປຸຍຫັ້ນ ເຂົາສອງຄົນໄປຢູ່ໄດ້ 2 ເດືອນ. 2 ເດືອນປາຍເນາະ. 2 ເດືອນ ພໍດີ 2 ເດືອນປາຍ. ເດືອນ 9 ເຂົ້າໂຮງຮຽນ. ບັກຫຼ້າຫັ້ນກໍໄປ ປ້າຢົງກໍໄປ. ປີແລ້ວນະ. ແຕ່ບັກຫຼ້ານີ້ກໍຊິເວົ້ານີ້ລຸບທຶນ ໂອ້ ຍັງລຸບທຶນ. ໄປເຮັດວຽກຢູ່ອັນນ່າ ບໍລິສັດ ລປພ ແລ້ວມັນນອນບໍ່ກາງມຸ້ງເນາະ ເຂົາໄປຍາມ ສົ່ງໄປຍາມຕະຫຼອດເນາະ ໄປ ຫາເງິນປົວຕົວເອງເນາະ. ຫາເງິນມາ ມາຮອດເຮືອນປຶບ ໄຂ້ປັບ ໄຂ້ຍຸງ ພໍ່ແມ່ເອົາເງິນອັນທີ່ມັນຫາມາໄດ້ຫັ້ນໄປປົວມັນໝົດ. ຫາເງິນປົວຕົວເອງຊ້ຳ. ປົວໝົດແລ້ວຍັງຖືວ່າຍັງບໍ່ພໍເດ້ ຍັງເອົາເງິນຢູ່ ພໍ່ແມ່ຍັງເອົາເງິນພໍ່ແມ່ຊ່ວຍຕື່ມ. ແຕ່ທີ່ເວົ້ານີ້ລຸບທຶນ. ໄດ້ນຳມັນຫັ້ນກະ ມັນໄປໄດ້ກະໄດ້ແຕ່ເຄື່ອງຫັ້ນມານຸ່ງສອງຊຸດຊັ້ນແຫຼະ. ໄດ້ແຕ່ຊົງເສື້ອມານຸ່ງສອງຊຸດຊື່. ແລ້ວ ແລ້ວບັດນີ້ ໂອເຄ. ດວງໃຈກໍໄປຫາເງິນ ເອົາ ດວງ ເອີ ນຳເພິ່ນນຳກັນ ຜູ້ໜຶ່ງ ຜູ້ໜຶ່ງຖູ ຖູ ພັດ ພັດ ຜູ້ໜຶ່ງມັນຜູ້ລ້າງ ເອົາ ຊ່ວຍກັນ ສອງສ່ຽວ ໄປໃສກໍໄປນຳກັນ ເຂົ້າຫ້ອງນ້ຳກໍເຂົ້ານຳກັນ ເຂົ້າຫ້ອງນ້ຳກໍເຂົ້ານຳກັນ. ເອີຍລາຊິທັນກິນນ້ຳເມົາຢູ່ບໍ່ ເອີຍລາເນາະ? ໂທຫາເອີຍລາແລ້ວບໍ່? ລາວວ່າຈັ່ງໃດ? ມາແລ້ວບໍ່? ຍັງຢູ່ໂຮງຮຽນຢູ່ ຍັງຢູ່ໂຮງຮຽນຢູ່. ເສັງແລ້ວລະບໍ່? ໄດ້ຖາມບໍ່? ໄດ້ສີຫະ ໄດ້ສີແລ້ວລະ ເອົາໄດ້ຈື່ ໄດ້ ໄດ້ໃສ່ໝໍ້ຕິ. ນີ້ກໍໄດ້ຕິ. ນ້ຳ ນີ້ກໍໄດ້ ນ້ຳດື່ມ ເອົາແມ່ນ ນ້ຳຫຍັງ ນ້ຳປະປານ. ເອົາບໍ່ແມ່ນ ນ້ຳບາດານນີ້. ດຽວນີ້ບໍ່ມີນ້ຳບາດານ ໄປຈັກໄປໝົດເນາະ ຈັກອັນໃດອັນໃດ ດ້ວຍໄປໝົດ. ຄືອັນນ້ອງຫຍັງ ຢູ່ນຳຍາດນ້ອງນາລີ ຖາມຫຍັງກໍໂດຍ ໂດຍໝົດ ບໍ່ຈັກເຂົ້າໃຈບໍ່ເຂົ້າໃຈ ໂດຍໝົດ. ບ່ວງເປັນຫຍັງ? ບໍ່ເປັນຫຍັງ. ດຽວເປັນອາຈີ ບ່ວງສະໄໝ ຮະ ສະໄໝບູຮານ ບ່ວງສະໄໝແຕ່ກີ້ນະ. ແມ່ນ. ອ້າຍເຫັນຢູ່ ບ່ວງໃຫຍ່ໆ ບ່ວງສະໄໝແຕ່ກີ້ມັນທົນໄດ້ ມັນໜາ ກໍເອົາຊືນເຮັດບໍ່. ໂອ້ ນ້ຳດື່ມບໍ່ ນັ້ນບໍ່? ເອົາກິນນ້ຳດື່ມກ່ອນເນາະ. ນ້ຳດື່ມກໍໄດ້ ບໍ່ມີເລີຍ ຢູ່ກະຕິກນີ້ ກະຕິກ ເອົາໄປເນາະ ກະຕິກ ຢູ່ຕິກນະ. ມັນຊິມາໄດ້ໂອ້ຍ ທາງນີ້ ໂທຫາແມ່ມາແລ້ວບໍ່? ອາປົງເດ້ ແມ່ຍັງບໍ່ໄດ້ມາ ອາປົງມາແລ້ວ. ອ້າວ ແມ່ຕ້ອງໄດ້ເຝົ້າເຂົ້າເນາະ ມີແຕ່ຈົ່ງໄວ້ໃຫ້ແມ່ນະ. ດີໄປຊິ ດີເຈົ້າ ຢ່າງດຽວ. ດວງໃຈບໍ່ໄປນຳປາຍົງນະ? ຍັງບໍ່ຮູ້ເທື່ອ. ຊື້ເຄື່ອງນັກຮຽນປີໜ້າ. ຍັງອັນວ່າດວງໃຈວ່າໄປນຳກັນ. ໄປນຳກັນນະ. ພໍ່ແມ່ດວງໃຈຊິໃຫ້ດວງໃຈໄປບໍ່? ຍັງບໍ່ໄດ້ຖາມ. ໄປຖາມ ກໍບໍ່ໃຫ້ໄປຕິ. ຍັງນ້ອຍຢູ່. ອາຍຸຫຼາຍແຕ່ວ່າຍັງນ້ອຍຢູ່. ເປັນຫ່ວງເປັນໃຍລູກສາວຫຼ້າ ລູກສາວຫຼ້າຄົນດຽວ ສາວຫຼ້າ. ຫາເງິນ 2 ເດືອນໄດ້ປະມານຈັກລ້ານ? ປີກາຍໄດ້ຈັກລ້ານ? ໃກ້ແລ້ວ ໄປ 3 ເດືອນນະ ໄດ້ 6 ລ້ານປາຍ. 3 ເດືອນໄດ້ 9,000 ກວ່າບາດ. ໄດ້ເງິນກັບບ້ານຈັກລ້ານ? ບໍ່ໄດ້. ໄດ້ຊ່ຳ ຊື້ເຄື່ອງໝົດ. ໂດຍ. ໂອ້ ປີກາຍນີ້ເນາະ ພັກແລງປີກາຍນີ້ເນາະ ໄປຍົງໄປຫາເງິນ 3 ເດືອນໄດ້ເງິນ 9,000 ກວ່າບາດ ຊື້ເຄື່ອງເບິດ ຈ້າງລົດມາເບິດ ຍັງເຫຼືອແຕ່ 200,000 ກີບ. ຍັງເຫຼືອມາແຕ່ 300 400 ບາດ. ປີນີ້ໜ້າຈະໄດ້ຫຼາຍຢູ່ ເຂົາຈະເພີ່ມເງິນເດືອນໃຫ້. ຈະເປັນແມ່ບ້ານບໍ່ ຫຼືວ່າໄປຂາຍເຄື່ອງ? ໄປຂາຍເຄື່ອງ. ຍັງບໍ່ຮູ້ເທື່ອ. ຮູ້ເທື່ອ. ເອີຍ ບໍ່ມີແດດ ແຕ່ວ່າຄືວ່າຮ້ອນໆ ອົບເອົ້າ. ດວງໃຈກໍໄດ້ 10 ລ້ານ ປີນີ້ນະ ປະໂຍງໄດ້ 20 ລ້ານ. ຫາເງິນແບບໃດໃຫ້ໄດ້ຫຼາຍສ່ຳນີ້ເນາະ? ຫື? ໄປແປພາສາຈີນ ແປພາສາຈີນໃຫ້ເຂົານະ. ອາດໂທ້ ເບຍລາວພີ່ນ້ອງ ເບຍລາວ ເບຍຂອງຄົນລາວ ຄົນບໍ່ຈິງໃຈ ກິນຍາມໃດນອກໃຈຍາມນັ້ນ. ແມ່ນບໍ່ ດວງໃຈ? ແມ່ນ. ດວງໃຈນີ້ກິນຍາມໃດນີ້ຫຼາຍໃຈຍາມນັ້ນເລີຍ. ບໍ່. ຮະ? ບໍ່ແມ່ນ. ບໍ່ແມ່ນເດີ ບໍ່ແມ່ນເດີ ກິນເບຍເມົາຍາມໃດລະ. ແລກໆ ນ້ອງໃຈກໍກິນ. ໄປຢູ່ຊິ ໄປຢູ່ຊິ. ພໍ່ຊິໄປຫຍັງນະ? ໄປຢູ່ນີ້ຕິ. ພໍ່ໄປຢູ່ຊິໄປຫຍັງ? ຂ້ອຍໄປເອົາໄມ້ໄປສົ່ງຮ້ານ. ຮະ? ໄມ້ໄປສົ່ງຮ້ານ. ເອີ. ໄປປົວລັບຈ້າງ ເອີ ພຸ້ນຕິ ດອກໄປໃສ່ ໄດ້ແລ້ວບໍ່? ມີແຕ່ຖ້ານ້ຳເດືອດແລ້ວກໍໃສ່ເລີຍເນາະ. ເວລາພໍດີສຸກພໍດີ ນ້ອງຫຼ້າມາ. ສະບາຍດີນ້ອງຫຼ້າ ຄົນງາມ. ໄປເສັງມາໄດ້ທີໜຶ່ງ. ຍັງບໍ່ໄດ້ ໄດ້ບໍ່? ບໍ່ຮູ້ຜົນ ເສັງແລ້ວ ຍັງບໍ່ໄດ້ ບໍ່ຮູ້ຜົນສອບເສັງເທື່ອເນາະ. ເອີ ກິນ ບໍ່ພໍແລ້ວໄປເອົາອີກຕື່ມໝໍ້ໜຶ່ງ. ເອີ ຖ້າຍັງເອື້ອຍປາເຢັງ ເອື້ອຍປາເຢັງວ່າມ້ຽນເຄື່ອງກ່ອນວ່າຊັ້ນ ເບິ່ງ ຄັນບໍ່ພໍຊິໄປເອົາອີກເນາະ. ເອີ ພໍດີແມ່ນ້ອງປາຍົງມາ. ສະບາຍດີເດີ. ສະບາຍດີ. ເອີ ແມ່ນ້ອງປາຍົງໄປຕາກເຂົ້າມາ ຕາກເຂົ້າ ຊ້ຳ ເປັນ FC ກິນນຳແດ່. ມາເດີ ກິນເສສວນນຳກັນ. ມາເດີພີ່ນ້ອງເດີ ມາກິນເສສວນນຳກັນເດີ. ມື້ນີ້ສາວລີໃຈດີແຮງ ໃຈບຸນແຮງ ລ້ຽງເສສວນນ້ອງໆເນາະ. ເອີ ມີນ້ອງປາຍົງ ນ້ອງດວງໃຈ ນ້ອງຫຼ້າຄົນງາມ ນ້ອງປາເຢັງຍັງວ່າມ້ຽນເຄື່ອງຢູ່ວ່າຊັ້ນພີ່ນ້ອງເນາະ. ນ້ອງປາເຢັງກໍຫາກໍໄປເອົາເຄື່ອງຢູ່ອະນຸສິດມາພີ່ນ້ອງເນາະ. ມານຶກໂທຫາເມື່ອກີ້ເດ້ ນ້ອງວ່າ ນ້ອງປາເຢັງວ່າມ້ຽນເຄື່ອງກ່ອນວ່າຊັ້ນເນາະ. ເອີ ແຕ່ບໍ່ຮູ້ວ່ານ້ອງຊິມາບໍ່ ຫຼືຈັ່ງໃດ. ກິນເລີຍ ກິນເລີຍເດີ ບໍ່ພໍເລີຍ ເອົາໝໍ້ໜຶ່ງຕື່ມ ໝໍ້ເປົ່າ. ໄອ້ນຶກລ້ຽງ ໝໍ້ເປົ່າ. ເອີ ປາຍົງ ປິ່ນກົ້ນໄປທາງນັ້ນ ປິ່ນໜ້າໜ້ອຍໜຶ່ງມາທາງນີ້ໄດ້ບໍ່? ປິ່ນກົ້ນໃສ່ FC ຢູ່ໄດ້ເລີຍ. ເອີ ກິນເລີຍ ມາພີ່ນ້ອງເນາະ ມາ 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 ມື້ນີ້ເຈລີລ້ຽງເສສວນເດີ. ເອີ ທ້າຍເດືອນ 6 ຊິກິນອີກ ຖ້າໄດ້ເງິນເພຈ. ແມ່ນ ຖ້າມັນໄດ້ແທ້ນະ. ດຽວເຕ້ນນຳແມ່. ສີມືໃຜນີ້ນະ? ດວງໃຈບໍ່? ສີມືດວງໃຈບໍ່ນີ້ ເຮັດນະ? ແຊບ ແຊບຫຼາຍ. ແດດພໍດີມາ. ແມ່ນຕົວນີ້ ຊິນະ ບ່າວນຶກລືມລ້າງມື. ບ້ານແລ້ວ ເມື່ອກີ້ຫຼິ້ນລົດຢູ່ ຫຼິ້ນຂີ້ຝຸ່ນຢູ່ເດ້. ແມ່ເດ້ ແມ່ປາຍົງເດ້. ເອົາ ກິນ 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 ເອີ ພໍ່ກໍໄປເອົາອີກຕື່ມ. ອ້າຍບໍ່ນໍເສສວນ. ບໍ່ນໍ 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 ບໍ່ກິນ. ສາລະບໍ່ສະມຸ. ນ້ອງລາເສັງແລ້ວບໍ່? ໂດຍ ເສັງແລ້ວມື້ເຊົ້ານີ້. ພໍໄດ້ບໍ່? ຫຶ? ກໍພໍໄດ້. ງ່າຍຢູ່ບໍ່? ຫຶ? ກະໃຫຍ່ ທຳມະດາ ບໍ່ໃຫຍ່ບໍ່ຍາກ ນະ. ງ່າຍເນາະ ງ່າຍໆ ສະບາຍໆເນາະ ຮຽນເກັ່ງ. ບໍ່ ບໍ່ຍາກຂະໜາດນັ້ນອີກ. ໃຜຄືແມ່ນ້ອງປາຍົງເລີຍເນາະ ມາເຊີນເນາະ ປານນີ້ນະ ຈັ່ງຊີ້ແຫຼະເນາະ. ໃຈກໍໃສ່ ເອີ ໃສ່ແຈ່ວເດ້ພີ່ນ້ອງເນາະ ແຊບ. ກຳລັງຫິວເຂົ້າແຮງ ຈາກໂຮງຮຽນມາ. ໂອ້ ນ້ອງລາກຳລັງຫິວເຂົ້າວ່າຊັ້ນ ຢາກເຂົ້າແຮງ ຍ່າງເຊຊ້າຍເຊຂວາມາ. ເອີ ປາຍົງງາມຂະໜາດ. ຮະ? ເອີ ຖ້ວຍ ຖ້ວຍ ຖ້ວຍນະ ເບິ່ງມັນຍັງເບິ່ງໜ້າເອິກຢູ່. ຖ້ວຍໃຫຍ່ແຮງ ນ້ອງປາຍົງ ໃຫຍ່ອະລັງການງານສ້າງແຮງ. ເກືອບໍ່ເຫັນ. ໂອ້ ແຊບໆ ພີ່ນ້ອງເນາະ ສີມືຂອງນ້ອງດວງໃຈ ນ້ອງດວງໃຈລ້າງຜັກ. ດົນໆກິນເທື່ອໜຶ່ງ. ລູກຊີ້ນປາບໍ່? ຮອດດອກຫຍັງ? ຮອດດອກປາໝຶກ. ຊີ້ນປາ. ບໍ່ ຮອດດອກນະ. ເພິ່ນເອົານ້ຳໝໍລອໃຫ້ລູກຮຽບຮ້ອຍ. ຄັກ ກິນເຂົ້ານຳແດ່ເນາະ ເຂົ້ານຳປາຍົງແຊບ ເມັດໃຫຍ່ ເຫັນບໍ່? ກິນໄປນຳ ລົມກັນໄປນຳເດີ. ເຂົ້າເລີຍ ກິນເຂົ້າເບິ່ງດູ. ອອກສົ້ມໆເນາະ ເພາະວ່າມັນສົ້ມຍ້ອນລູກຊີ້ນ ລູກຊີ້ນປາ. ສົ້ມບໍ່ສົ້ມກໍແຊບ. ຢາກເຂົ້າເລີຍນີ້. ແມ່ນ. ຄັກໆ ກິນຫຼາຍຄົນແຊບ ຍາດກັນກິນ ແຍ່ງກັນກິນເນາະ ນ້ອງໃຈເນາະ. ມິດຈີລີ. ບໍ່ທັນຕອບຊ້ຳ ຍັງກິນຢູ່. ຄາວຽກຢູ່ ຄາວຽກ ຢາກກິນ. ຢ້ານໄດ້ໜ້ອຍ ບໍ່ທັນຕອບ. ຄັກໆ. ຜູ້ໃດ? ອັນນີ້ໄປໄຊຍະມາ. ແມ່ນ ໄຊຍະ. ໄປເຢັນ ນັ້ນ. ເດ້ ນ້ອງປາເຢັງມາແລ້ວ ສະບາຍດີນ້ອງປາເຢັງ. ໂດຍ ເອົາ ກິນ ກິນ ກິນເຂົ້າ ກິນເຂົ້າ. ນ້ອງປາເຢັງບໍ່ໄດ້ກິນເຂົ້າສວຍເທື່ອບໍ່? ຍັງ. ລອງຊີມສີມືຂອງນ້ອງດວງໃຈດູ ແຊບບໍ່? ເອົ້າ ເຫັນອັນ ເຫັນນ້ອງປາວ່າໄປຫຼວງພະບາງເລີຍນະ. ໄປມາແລ້ວ? ໄປມາແລ້ວ. ໄປມາແລ້ວ. ເຮັດຫຍັງ? ໄປເຮັດຫຍັງ? ໄປ ອ້າຍເຂົາເຈົ້າ. ອໍ ເມື່ອກີ້ນີ້ນ້ອງປາເຢັງໄປເອົາເຄື່ອງຢູ່ອະນຸສິດແມ່ນບໍ່? ວຽກຫຼາຍແຮງ. ນ້ອງຟ້າຄິດວ່າແມ່ນຜູ້ບ່າວຕິ ເມື່ອກີ້ນະ. ອ້າຍນ້ອງປາຍົງ. ກະໂຕຫ້ອງກັນບາດນີ້ ເອົາກິນເລີຍ. ມື້ນີ້ຄົບໜ້າຄົບຕາແລ້ວນາງເອກເຮົາເນາະ ຄົບໜ້າຄົບຕາແລ້ວ ນ້ອງປາເຢັງ ນ້ອງປາຍົງ ນ້ອງດວງໃຈ. ໂດຍ ກິນເດີ ກິນເດີ ບໍ່ຕ້ອງອາຍເດີ. ນ້ອງດວງໃຈນະອາຍແຮງ ເຫັນໄໝ? ເອີຍ ກິນເລີຍ ບໍ່ພໍກໍຊິເຮັດອີກຕື່ມໝໍ້ໜຶ່ງ. ກິນບໍ່ໝົດແລ້ວ. ກິນບໍ່ນຶກແທ້ອີ່ມແລ້ວ ໄອ້ກິນສາມຖ້ວຍແລ້ວ ນ້ອງປາ ເອລີສີ່ຖ້ວຍແລ້ວ. ເປັນຈັ່ງໃດນະ ລົດຊາດນະ ແຊບບໍ່? ແຊບ. ແຊບບໍ່ ແຊບກໍວ່າແຊບກັນເນາະ. ແຊບ. ເອົາກິນ ກິນ. ພໍດີຢາກເຂົ້າເນາະ ນ້ອງລາກໍວ່າພໍດີຢາກເຂົ້າວ່າຊັ້ນ ຫິວເຂົ້າ ຍ່າງເຊຊ້າຍເຊຂວາມາ ເລີກໂຮງຮຽນມາ. ນ້ອງລາຊິໄດ້ທີໜຶ່ງແລ້ວບັດນີ້ ຊິໄດ້ ຍັງບໍ່ຮູ້ຜົນເທື່ອ ອາດຈະໄດ້ເສັງຂຶ້ນກໍບໍ່ຮູ້. ນ້ອງປາເຢັງກໍໄດ້ທີໜຶ່ງ ທີໜຶ່ງຂອງເມືອງ ຊິໄດ້ຢູ່ບໍ່? ມີເປີເຊັນ ບໍ່ມີເປີເຊັນ. ມ.7 ເປັນພັນຄົນພຸ້ນແຫຼະເນາະ ແມ່ນບໍ່? ຮອດຢູ່ບໍ່? ປີນີ້ອາດຈະ 400 ປາຍ 400 ປາຍບໍ່? ບໍ່ຮອດພັນ. ມີຈັກໂຮງຮຽນເບິ່ງເດີ ນ້ຳປຸຍ ແລ້ວກະຢູ່ໃສເດ ນ້ຳໝໍ້ເດ ແລ້ວກະ ມຊ ເມືອງພຽງ ແລ້ວກະ ມຊ ກິວແຄມ ແລ້ວກະ ມຊ ຫຍັງ ມຊ ນີ້ເດ ນີ້ ຫຼັກ 18 ໂພນໄຊນີ້ເດ ບໍ່ ໃນເຂົ້າກັບເມືອງໄຊຍະ ເມືອງໄຊຍະບໍ່? ມຊ ນາແວ່ນເດ ມຊ ນາແວ່ນເດເນາະ ໜຶ່ງ ສອງ ສາມ ສີ່ ຫ້າ ໂຮງຮຽນບໍ່? ບໍ່ ຍັງອີກ ມ.ສ ໜຶ່ງ ລືມ ມ.ສ ໜຶ່ງ ຢູ່ໃສ? ກໍຢູ່ເຂດອັນ ເຂດພຸ້ນບໍ່? ເຂດເມືອງພຽງພຸ້ນບໍ່? ຮະ? ນາລວມເດ້. ນາລວມ ບໍ່ແມ່ນ ນາລວມແມ່ນພຸ້ນເນາະ ຂຶ້ນກັບເມືອງໄຊຍະ ເມືອງໄຊຍະ. ອີກ ມ.ສ ໜຶ່ງເນາະ. ແມ່ນ ມ. ຍັງ ລືມແລ້ວ. ບໍ່ເຫັນໜ້ານ້ອງປາເຢັນ. ເອົາກິນ ກິນ ບໍ່ຕ້ອງອາຍນະ ກິນ. ມື້ອື່ນກິນອີກ. ມື້ອື່ນກິນຢູ່ເຮືອນຜູ້ໃດ? ນ້ອງໃຈຍັງບໍ່ໄດ້ໄປກິນເທື່ອ. ນ້ອງລາກິນແລ້ວ ປາຍົງກິນແລ້ວ ຍັງເຮືອນນ້ອງດວງໃຈ. ຕັ້ງໃຈຄົ້ນຄວ້າບົດຮຽນໄດ້ທີໜຶ່ງເດີ ແຕ່ລະຄົນ. ນ້ອງລາກໍແລ້ວໄປແລ້ວ. ແມ່ນ. ຍັງນ້ອງດວງໃຈ ນ້ອງປາຍົງ ນ້ອງປາເຢັງ. ມ.4 ຈະເສັງກ່ອນ ມ.7 ແມ່ນບໍ່? ມ.4 ແມ່ນເສັງຢູ່ໃສ? ມ.ສ ພຽງ. ມ.ສ ພຽງເນາະ. ມ.7 ເດ້? ມ.ສ ຢູ່ປາສັກ. ຢູ່ນ້ຳປຸຍເນາະ. ແມ່ນ. ໂຮງຮຽນໃຫຍ່. ອາໂປ່ງເດ້ ສະບາຍດີ. ຍັງບໍ່ໄດ້ຖ່າຍນ້ອງໄປ ນ້ອງອາໂປ່ງ. ນ້ອງອາໂປ່ງໄປຫຼິ້ນນຳໝູ່. ສະບາຍດີ ສະບາຍດີ. ນ້ອງຫົວ ຍໍຊົງອໍ ຍໍຊົງອໍ ຍໍຊົງອໍ. ເຫັນຄລິບອາເຈັງໄປຢູ່ນຳພໍ່ຄ້າຫຼໍ່ບໍ່? ຫຼໍ່ເນາະ. ແມ່ນ. ທັງຫຼໍ່ທັງເກັ່ງເນາະ. ແມ່ນ. ຮ້ອງເພງກໍເກັ່ງ ແຣັບເປີເລີຍ. ພໍອີ່ມແລ້ວບໍ່? ອີ່ມແລ້ວ. ອີ່ມແລ້ວ. ພັກຜ່ອນ ພັກຜ່ອນແລ້ວກຽມຊິໄປຝັ່ງໄທເລີຍ ໄປຫາເງິນ. ຢາກໄປ ບໍ່ມີເງິນໄປ. ບໍ່ມີເງິນໄປ. ມີພາສປອດແລ້ວ ບໍ່ມີເງິນຈ້າງລົດເທື່ອ. ຖ້າຖືກເລກກ່ອນເດີ ຖ້າຖືກເລກກ່ອນ. ແມ່ຢູ່ຜູ້ດຽວເນາະ ນ້ອງປາ? ແມ່ຢູ່ຜູ້ດຽວ. ແມ່ຢູ່ຜູ້ດຽວ. ແມ່ກິນເຂົ້າແລ້ວຕິ? ຢາເດ້ ບໍ່ໄດ້ກິນເທື່ອບໍ່? ຢາ FC ຍັງ. ອັນແມ່ຍັງກິນຢາແມ່ ບໍ່ໝົດເທື່ອ. ກິນຢາເກົ່າເນາະ. ແຕ່ວ່າໂຕອັນຫຍັງເກາະ ທາ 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 ແລ້ວເປັນຈັ່ງໃດອາການແມ່? ທາອັນນັ້ນ. ເອົາກິນ ກິນ. ສາວລີກິນໝົດຫ້າຖ້ວຍແລ້ວ ຄັນບໍ່ຕົວະ. ຂ້ອຍເອົາຫຍັງ? ເອົາເລີຍ ຕາມສະບາຍ. ກິນ. ຕອນນີ້ເຮົາກໍກິນເສສວນອີ່ມເປັນທີ່ຮຽບຮ້ອຍແລ້ວເນາະ. ເອົາໃຫ້ກິນ. ກິນກະດູກໄດ້ແລ້ວບໍ່ນະ? ຜູ້ບ່າວນ້ອຍນະ ໝານ້ອຍນະ ກຳລັງໜ້າຮັກ. ດວງໃຈ ອີ່ມແລ້ວບໍ່? ມື້ໜ້າກິນເຮືອນ ເອີຍ ມື້ໜ້າກິນເຮືອນ ມື້ໜ້າກິນຢູ່ເຮືອນ ຊິກິນເຮືອນນ້ອງດວງໃຈແລ້ວບັດນີ້ ກິນເຮືອນດວງໃຈ ມື້ໜ້າກິນຢູ່ເຮືອນນ້ອງດວງໃຈ. ກິນຢູ່ເຮືອນນ້ອງລາແລ້ວ ນ້ອງປາເຢັງກໍກິນແລ້ວ ປາຍົງກິນແລ້ວ. ຍັງເຮືອນນ້ອງດວງໃຈ ມື້ໜ້າ. ຮະ? ອາຊີ ເອົາຖິ້ມແມ່ນຫຍັງ? ເອົາກະດູກຖິ້ມ. ໂອ້ ຂອງໂປດຂອງໝາເດ້ ຂອງໂປດຂອງໝາເດ້. ເອົາເນາະ. ອີບັກ ອີຫຍັງເກາະ ອີກະໂຕມັນກໍເລີຍມັກກິນເດ້. ຮະ? ຫັ້ນແຫຼະ. ເອີ ເນາະ. ໂອ້ ໄປຈອດນຳຫ້ວຍຍ້ວຍແລ້ວ ມາປະຍົງກະລົດຕຳເນາະ ຍັງແຕ່ມາເຂົ້າ ຢູ່ຕູນໂລຍນະ ຈ້ວງອະ ມາປະຍົງລົດຕຳ ກະຢູ່ຕຳເລົາຕູນໂລຍນະ ຈ້ວຍ ຢູ່ຕົວຕານະ ເດ້ຕູມາເອົາເດີອີ່ ອາຈີ ມາເຮົານຸ່ງນານະ ມາຕູຊິເຂົ້ານະ ເປັນຫຍັງ ເກີກລູກມື້ ເກີກລູກແລ້ວ ສີ່ໂຕ ແຕ່ວ່ານ້ອຍຂຶ້ນໂຕໜູນະ ຕາຍໝົດ ຕາຍໝົດ ເອີ ອາດຈະບໍ່ ມັນບໍ່ແຂງແຮງ ມັນກໍຕາຍ ມີຢ່າໄດ້ນັດຊ່ວຍລົງໄຫຼ ກໍຍັງມີນັດຕ້ອງເນຍ ອີຈານ ເອີ ຈານຊິນຕ້ອງລົວ ເຈົ້າ ເຈົ້າ ນັ່ງນີ້ນຳກັນ ເຮົາໄດ້ເຈົ້າ ບໍ່ ຫຍັບມາພີ້ກໍໄດ້ ຫຍັບມາພີ້ ມັນມືດຢູ່ ມັນມືດ ຢູ່ນີ້ມັນຈຶ່ງເຫັນແຈ້ງ ງາມປານນາງຟ້າຕົກມາຈາກສະຫວັນ. ເອີ ລົມມາຫຍັງກໍລົມ ລົມພາສາມົ້ງກໍໄດ້ ບາດໜຶ່ງ ຈັກໜ້ອຍຈັກຄາວເນາະ. ເອີ ເອີຍ ໄປເຢັງກໍຟ້າວໄປເບິ່ງແມ່ແລ້ວເດ້ ແມ່ຢູ່ຜູ້ດຽວ. ເອົາລົມພື້ນຜູ້ບ່າວກໍລົມ ເອົາ ເນາະ ລົມຜູ້ບ່າວ ອາຍຸ ເອີ ມີແຕ່ຕັ້ງໃຈຮຽນແຫຼະ ຕັ້ງໃຈຄົ້ນຄວ້າບົດຮຽນ ເສັງໃຫ້ໄດ້ທີໜຶ່ງ ຄະແນນປັບໝາກ 20 ເດີ ບໍ່ຕ້ອງເອົາໝາກ 10 ປັບໝາກ 20 ສອງວິຊາເດີ ສອງວິຊາກໍມີແຕ່ພາສາລາວ ວັນນະຄະດີແມ່ນບໍ່? ເອົາລວມກັນບໍ່? ແມ່ນ ເປັນວິຊາດຽວແມ່ນບໍ່? ແມ່ນ ເອີ ປະຫວັດສາດເດ້ ພູມສາດເດ້ ອັນດຽວບໍ່? ເພິ່ນກໍລວມແດ່ ລວມກັນບໍ່? ປະຫວັດສາດກັບພູມສາດນະ ແຕ່ປີນີ້ບໍ່ເຫັນລວມ. ຕອນອ້າຍອັນເສັງນັ້ນຮຽນເກັ່ງ ຢູ່ອັນຫຍັງເກາະ ພະແນກ ຄືຄົນມາຫຍັງເກາະ ອ້າຍນີ້ບໍ່ຮູ້ຫຍັງນຳເຂົາແລ້ວ ໄປຕຳບາດ ເສັງນັກຮຽນເກັ່ງ ເອີ ແຕ່ບໍ່ມີອັນອັດຕະໄນ ມີແຕ່ປະລະໄນ ມີແຕ່ໝາຍເອົາ ໝາຍເອົາ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ໝາຍມົວລະອ້າຍນະ ຖືກຕຳບາດ ໄດ້ໄປຫວຽດນາມຕຳບາດນຳເຂົາ ອ້າວ ເສັງເອົາໄດ໋ ເອີ ໄປຫວຽດນາມກໍໄດ້ ເສັງເອົາ ຢູ່ພະແນກສຶກສາແຂວງ ນັ່ງຢູ່ແບບເຢັນໆເລີຍ ບໍ່ຄືຢູ່ໂຮງຮຽນເຮົາທຳມະດາ. ເອີ ນ້ອງປາເຢັງ ນ້ອງລາ ເອີ ນ້ອງເສັງຢູ່ໃສ? ບໍ່ໄດ້ເສັງເນາະ ໄປແລ້ວບໍ່? ໄປຈີນນະ ນ້ອງປາເຢັງນະ ເສັງກ່ອນເນາະ ເສັງຢູ່ໃສ? ອໍ ວ່າຊິເສັງເອົາທຶນຊິຫວາ? ແມ່ນ ເສັງເອົາທຶນນະ ບໍ່ ຮູ້ເທື່ອ ປະມານບາງທີກໍບໍ່ເສັງ ບາງທີກໍໄປເລີຍ ໄປເລີຍເນາະ ບໍ່ຄ່ອຍມີຕົວເລກ ຕົວເລກໄປ ມີແຕ່ບາງຄົນກໍເສັງເອົາເນາະ ເສັງໄປ ຄືຈຸອ້າຍຄືກັນ ແຕ່ວ່າບາງທີກໍໄປຮຽນພາສາຢູ່ຫັ້ນ 1 ປີ ແລ້ວຄ່ອຍເສັງໃຫ້ຮອດ ເສັງປະມານ 4G ຫຼືວ່າ 5G ຈຶ່ງໄດ້ເຂົ້າສາຍ. ເອີ ໄປຮຽນເກັ່ງຢູ່ແລ້ວເນາະ ພາສາຈີນ ວໍໄອໜີ ວໍໄອໜີຄຳດຽວ ຮູ້ແຕ່ວໍໄອໜີ ເອີ ເກັ່ງແລ້ວ ໄດ້ປະມານຈັກເປີເຊັນລະ? ປະມານຈັກເປີເຊັນ? 20 30 ໄດ້ບໍ່? 30 5 ເປີເຊັນ ເອີ ຄືອ້າຍໄດ້ຮຽນພາສາຫວຽດເນາະ ຮຽນມາກໍຈົນ 4 ປີ 5 ປີແລ້ວແຫຼະ ໄດ້ປະມານ 30 ເປີເຊັນນີ້ແຫຼະ ໄດ້ຢູ່ພຸ້ນເດ້ ບໍ່ເກັ່ງຄືຄົນອື່ນ ບາງຄົນກໍເກັ່ງແທ້ ເກັ່ງວ່າຄືເອື້ອຍອັນເມສານະ ເຫັນບໍ່? ເອື້ອຍອັນຄົນລາວນະ ຢູ່ຫຼວງພະບາງ ເກັ່ງ ເກັ່ງ ພາສາອັງກິດກໍເກັ່ງ ພາສາຫວຽດ ໂອ້ ເວົ້າປານຄົນຫວຽດ ປານຜູ້ສາວຫວຽດເວົ້າ ປາດໂທ້ ເກັ່ງແຮງ ມື້ໜ້າກິນອີກເນາະ ກິນຢູ່ເຮືອນນ້ອງດວງໃຈເນາະ ເຢີເລີ ນ້ອງຫຍັງເກາະ? ນ້ອງຫຍັງເກາະ? ນ້ອງເຢີ ນ້ອງເຢີ ເອີ ໝູ່ກັນຫວາ? ສະບາຍດີນ້ອງເຢີ ເຂົ້າໂຮງຮຽນນຳກັນຫວາ ກັບນ້ອງລາວຫວາ? ຫຼືວ່າເອົາຜົວແລ້ວ? ເອີ ສະບາຍດີເດີ ແພ້ສຽງໃນຫົວອີກແລ້ວນະ ເບິ່ງໝູ່ນ້ອງລາກ່ອນ ປ້າ ງາມເນາະ ງາມຄືກັນເນາະ ເອີ ພາກັນໄປຫຍັງ? ພາກັນໄປຫຍັງ? ຮະ? ຫາຜູ້ບ່າວຕິ? ໄປວຽກ ເອີ ໄປເລີຍກໍໄດ້ ບໍ່ເປັນຫຍັງ ຊິໄປນຳນ້ອງບໍ່? ໝູ່ກັນຫວາ? ເອີ ຜູ້ນີ້ຄືໃຫຍ່ຊັ້ນນະ ນີ້ຄືນ້ອຍ ໃຫຍ່ ຢອກຊື່ເດີ ບໍ່ຄຽດຕິ ຄົນມັກຢອກເດີ ເອີ ນ້ອງລາມີວຽກໄປກ່ອນກໍໄດ້ ກັບ ກັບກ່ອນກໍໄດ້ເດີ ຂອບໃຈເດີ. ນ້ອງປາເຢັງເດ້ ນ້ອງປາເຢັງກໍຊິໄປເບິ່ງແມ່ລະ. ຍັງ ແປັບໜຶ່ງກ່ອນ. ເດີນທາງປອດໄພ ເດີນທາງຕະຫຼອດປອດໄພ. ນ້ອງຫຼ້າກໍຊິກັບເຮືອນ. ລາກ່ອນເດີ. ບາຍບາຍ. ບາຍບາຍ. ເຈີກັນໃໝ່ປີໜ້າ. ອ້າວ ດົນແທ້ວະ ປີໜ້າ. ໂອເຄ ດຽວອ້າຍນຶກກໍຊິກັບກ່ອນເດີ. ມີຜູ້ໃດເບິ່ງລູກໝາເດ້ເນາະ. ຂອບໃຈຂອບຄຸນ FC ເບິດທຸກຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ. ຂອບໃຈນ້ອງດວງໃຈທີ່ລ້ຽງເສສວນ ບໍ່ແມ່ນ ເອລີເນາະ. ມື້ອື່ນກິນໃໝ່ເນາະ. ໂອເຄ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ແລ້ວເຈີກັນໃໝ່ ບາຍບາຍ. ໂດຍ ບາຍບາຍ. ແມ່ນ້ອງປາຍົງອົກຫັກ ເສົ້າຢູ່.